ກົງ. ຂ້ານ້ອຍຂໍໂອກາດຖາມ ພະພຸດທະເຈົ້າອຸບັດຂຶ້ນມາໃນໂລກນີ້ເພື່ອຫຍັງອາຈານ? ສາທຸ ຂໍໃຫ້ອາຈານອະທິບາຍ. ພະພຸດທະເຈົ້າອຸບັດຂຶ້ນມາໃນໂລກນີ້ເພື່ອຫຍັງ? ເໝືອນກັບເຮົາຈະຖາມວ່າ ພະອາທິດນີ້ນະ ມັນຂຶ້ນມາຍາມອະລຸນຂຶ້ນ ມັນມາເພື່ອຫຍັງ? ພະອາທິດຂຶ້ນມາເພື່ອກຳຈັດຄວາມມືດ ແມ່ນບໍ່? ເຮັດຄວາມມືດໃຫ້ຫາຍໄປ, ເຮັດຄວາມສະຫວ່າງໃຫ້ເກີດຂຶ້ນ, ເຮັດໃຫ້ສັດດຳເນີນໄປໃນທີ່ຕ່າງໆຢ່າງຖືກຕ້ອງ. ພະຜູ້ມີພະພາກເຈົ້າກໍປຽບສະເໝືອນກັບດວງອາທິດເນາະ ມາແຍງທາງ ແຍງທາງໃຫ້ຄົນອອກຈາກທຸກ ເຮັດໃຫ້ເຫັນທາງໄປ. ເວົ້າງ່າຍໆກໍຄືມາປະກາດປັນຍາໂດຍຕົງ, ມາປະກາດປັນຍາເນາະ. ອຸບັດຂຶ້ນມາໃນໂລກເພື່ອປະກາດປັນຍາໂດຍຕົງ. ເປັນຫຍັງຈຶ່ງບອກວ່າປະກາດປັນຍາໂດຍຕົງ? ກ່ອນຈະມີພະສຳມາສຳພຸດທະເຈົ້າ, ທານຄົນທັງຫຼາຍກໍເຮັດເປັນ, ສິນຄົນທັງຫຼາຍກໍຮັກສາເປັນ, ຈະເລີນສະມາທິຈົນໄດ້ຊານອະພິນຍາ ຄົນທັງຫຼາຍກໍເຮັດເປັນ, ແຕ່ວ່າປັນຍາເຄື່ອງຕັດສະຮູ້ອອກຈາກທຸກບໍ່ມີ. ໂດຍຕົງພະສຳມາສຳພຸດທະເຈົ້າຈຶ່ງມາປະກາດປັນຍາ. ເພິ່ນສັ່ງສົມອົບຮົມບາລະມີມາຕ່ຳສຸດສີ່ອະສົງໄຂຍິ່ງດ້ວຍແສນກັບ, ຕ້ອງຖືກຂ້າຟັນລັນແທງ, ຕ້ອງຖືກທຸບຖືກຕີ, ຕ້ອງຕົກນະລົກໝົກໄໝ້, ຕ້ອງເຂົ້າເຖິງອະບາຍທຸກຄະຕິວິນິບາດຕະຫຼອດການເວລາອັນຍາວນານ, ຕ້ອງສະຫຼະສີສະທີ່ເພິ່ນຮັກຫວງແຫນທີ່ສຸດນີ້ ຕະຫຼອດເວລາອັນຍາວນານ ຫຼາຍກວ່າໝາກພ້າວໃນຊົມພູທະວີບ. ດວງຕາທີ່ເພິ່ນຮັກທີ່ສຸດນີ້ນະ ເພິ່ນຕ້ອງສະຫຼະຫຼາຍກວ່າດາວໃນທ້ອງຟ້າ. ເລືອດໃນລຳໂຕຂອງເພິ່ນທີ່ເພິ່ນຮັກນີ້ນະ ເພິ່ນຕ້ອງຖືກກຣີດຄໍອອກນີ້ ເລືອດນີ້ນະ ອອກຈາກລຳຄໍຫຼາຍກວ່ານ້ຳໃນມະຫາສະໝຸດ. ເພິ່ນຕ້ອງສະຫຼະເມຍຜູ້ເປັນທີ່ຮັກ, ຕ້ອງສະຫຼະລູກຜູ້ເປັນທີ່ຮັກ, ຕ້ອງສະຫຼະຊັບສົມບັດພັດສະຖານທຸກສິ່ງທຸກຢ່າງ ຕະຫຼອດເວລາອັນຍາວນານ. ຢາກໄດ້ແຄ່ໂຕດຽວ ສັບພັນຍຸຕະຍານ. ສັບພັນຍຸຕະຍານ, ສັບພັນຍຸຕະຍານຄືຍານຮອບຮູ້ທຸກສິ່ງທຸກຢ່າງ, ຮູ້ໝົດທຸກຢ່າງນີ້. ເຫັນແມ່ໝອນປຶບ, ແມ່ໝອນຄວນຟັງທຳຂໍ້ໃດ? ແຕ່ກ່ອນຈະຟັງທຳ, ຂ້ອຍຄວນເຮັດແບບໃດກ່ອນ? ເວລາໃດ? ຮອດເວລາປຶບ ປະທານອະມະຕະທຳໃຫ້ ໃຫ້ແມ່ໝອນຟັງ ແລະ ເຂົ້າໃຈແຈ່ມແຈ້ງ ບັນລຸເປັນພະອະລິຍະເຈົ້າ ອອກຈາກວັດຕະທຸກໄດ້ເນາະ. ຄັນເວົ້າໂດຍລວມບາດນີ້ ເວົ້າໂດຍລວມກໍຄືພະສຳມາສຳພຸດທະເຈົ້າມາປະກາດປະໂຫຍດໂລກສາມ ຂໍອະໄພ ມາປະກາດປະໂຫຍດສາມ ທິດຖະທຳມິກັດຖະປະໂຫຍດ, ສຳປະລາຍິກັດຖະປະໂຫຍດ ແລະ ປະລະມັດຖະປະໂຫຍດ. ທິດຖະທຳມິກັດຖະປະໂຫຍດກໍຄືປະໂຫຍດໂລກນີ້. ພຸດທະເຈົ້າສອນໃຫ້ຄົນໃຊ້ຊີວິດແບບໃດຈະມີຄວາມສຸກ ແມ່ນບໍ່? ຮັກສາຊັບແບບໃດ, ສະແຫວງຫາຊັບແບບໃດ, ຄົບຄົນແບບໃດ ແມ່ນບໍ່? ນີ້ເອີ້ນວ່າປະໂຫຍດໂລກນີ້ ແລະ ປະໂຫຍດໂລກໜ້າພ້ອມ. ອັນໃດຈະຕິດຕາມຄົນຕາຍໄປໄດ້ໃນໂລກໜ້າ? ສະແດງປະໂຫຍດໂລກໜ້ານຳ. ແລະ ທີ່ສຸດຂອງການວຽນວ່າຍຕາຍເກີດນີ້ນະ ຄືອີ່ຫຍັງ? ຄືນິບພານ. ເອີ້ນວ່າປະລະມັດຖະປະໂຫຍດ. ອັນນີ້ເວົ້າໂດຍລວມເນາະ. ເພາະສະນັ້ນ ພະສຳມາສຳພຸດທະເຈົ້ານີ້ນະ ເພິ່ນອຸບັດຂຶ້ນມາໃນໂລກ ເພື່ອສອນສັດໂລກໃຫ້ໄດ້ປະໂຫຍດສາມເນາະ, ປະໂຫຍດໂລກນີ້, ປະໂຫຍດໂລກໜ້າ ແລະ ປະໂຫຍດຢ່າງຍິ່ງຄືພະນິບພານ. ເຂົ້າໃຈບໍ່? ເໝືອນກັບພະອາທິດມາແຍງທາງໃຫ້ຄົນໄປຢ່າງຖືກຕ້ອງ, ໄປສູ່ເປົ້າໝາຍຢ່າງຖືກຕ້ອງ, ມາວາງເປົ້າໃຫ້. ບາງຄົນຍັງບໍ່ຮູ້ເລີຍວ່ານິບພານເປັນແນວໃດນີ້ນະ ແລະ ຄວນໄປແນວໃດນີ້. ມາສ້າງເຫດປັດໄຈໃຫ້ກ່ອນ. ຊາດນີ້ເຈົ້າບໍ່ບັນລຸເດີ, ແຕ່ຂ້ອຍຊິມາສ້າງເຫດໃຫ້ເຈົ້າໄປ, ໃຫ້ເຈົ້າມີຄວາມຄິດຢາກຈະໄປເປົ້າໝາຍເຈົ້າຢູ່ຫັ້ນ. ຄືພວກເຮົານີ້ແຫຼະ ບັນລຸນິບພານກັນຫຼືຍັງລະ? ຍັງ. ແຕ່ອາໄສຄຳສອນຂອງພະສຳມາສຳພຸດທະເຈົ້າ ຈັ່ງຮູ້ວ່າ ໂອ້ຍ ການເກີດແກ່ເຈັບຕາຍນີ້ມັນເປັນທຸກ, ນິບພານເປັນສຸກ, ເປົ້າໝາຍຂ້ອຍຄືນິບພານ. ແລ້ວກໍຄ່ອຍດຳເນີນຕາມໄປ ແມ່ນບໍ່? ນີ້ ບາງຄົນກໍໄດ້ແບບນີ້. ພະຜູ້ມີພະພາກເຈົ້າຈຶ່ງຊື່ວ່າມີມະຫາກະລຸນາທິຄຸນອັນຍິ່ງໃຫຍ່. ອາດຕະມາຈະເວົ້າຢູ່ສະເໝີວ່າ ເຮົາຮັບໃຊ້ກິເລດເຮົານີ້ນະ ຮັບໃຊ້ກິເລດຂອງເຮົາ ເອົາໂຕເອງນີ້ໄປຮັບໃຊ້ເມຍ ຮັບໃຊ້ຜົວ ຮັບໃຊ້ລູກໃຊ້ເຕົ້າ ຮັບໃຊ້ເພື່ອນມິດສະຫາຍ ຮັບໃຊ້ເຈົ້າໃຫຍ່ນາຍໂຕ ອີ່ຫຍັງຕ່າງໆ ມາ ບໍ່ພົ້ນທຸກຈັກເທື່ອ ສັງສາລະວັດຈົນບໍ່ຈົບບໍ່ສິ້ນຢູ່ແບບນີ້. ຮັບໃຊ້ຄົນອື່ນນະ ດ້ວຍອຳນາດຂອງກິເລດຂອງພວກເຮົານະ. ຮັບໃຊ້ພະພຸດທະເຈົ້າຈັກຊາດໄດ້ເປັນຫຍັງ? ຄິດເດ້ ຢາກຈະຮັບໃຊ້ພະພຸດທະເຈົ້າ. ອາດຕະມາເລີຍມີຄຳຂວັນປະຈຳໃຈອາດຕະມາວ່າ ຂໍແຄ່ໄດ້ຮັບໃຊ້ພະພຸດທະເຈົ້າ ຂໍແຄ່ໄດ້ຮັບໃຊ້ພະພຸດທະເຈົ້າ ໂດຍວິທີການໃດວິທີການໜຶ່ງກໍຢ່າ ຂໍແຄ່ໄດ້ຮັບໃຊ້ພະພຸດທະເຈົ້າ. ເພາະວ່າເຮົາຮັບໃຊ້ກິເລດເຮົາມາດົນນານແລ້ວ ມັນບໍ່ມີທາງອອກຈາກທຸກເລີຍ. ກິເລດເຮົາພາໄປ ແມ່ນບໍ່? ໄປສູ່ພົບນ້ອຍສູ່ພົບໃຫຍ່ ດຽວກໍຂ້າຟັນລັນແທງກັນ ດຽວກໍຮັກກໍແພງກັນຢູ່ຫັ້ນແຫຼະ ບໍ່ຈົບບໍ່ສິ້ນຈັກເທື່ອ. ຮັບໃຊ້ເຂົາດີປານໃດ ເຂົາກໍຍັງຊັງບາງເທື່ອ ແມ່ນບໍ່ແມ່ມອນ? ກໍຍ້ອນກິເລດເຮົານີ້ ຮັບໃຊ້ກິເລດເຮົານີ້ນະ. ຮັບໃຊ້ພະພຸດທະເຈົ້າຈັກຊາດແດ່ ສຸດຄວາມສາມາດຂອງຕົວເອງຫັ້ນນະ ສຸດຄວາມສາມາດ. ອາດຕະມາຍັງພະຍາຍາມນີ້ ມີຄົນຫຼາຍໆຄົນມາຖາມ ອາຈານຄິດຈັ່ງໃດຈັ່ງບວດຢູ່ດົນປານນີ້? ຕອນບວດທີແລກຫັ້ນນະ ບໍ່ມີເປົ້າໝາຍ ບໍ່ຮູ້ ຄິດແຕ່ຢາກເປັນຄົນດີ ເວົ້າສູ່ເຂົາຟັງຫັ້ນນະ. ແຕ່ພໍບວດມາແລ້ວ ຄິດວ່າສາສະໜານີ້ດີ ຢາກຢູ່ດົນໆ ເນາະ ຢາກຢູ່ດົນໆ ດົນເທົ່າທີ່ຈະດົນໄດ້. ຖາມວ່າຕະຫຼອດຊີວິດບໍ່? ບໍ່ແນ່ ແຕ່ວ່າດົນທີ່ສຸດ ຄັນບໍ່ຕາຍກ່ອນ ຄັນຕາຍກ່ອນກໍສຸດມື້ນັ້ນແຫຼະ ເນາະ. ກໍເລີຍເວົ້າໃຫ້ຍາດໂຍມ ໃຫ້ພະເນນຟັງປະຈຳວ່າ ຂໍແຄ່ໄດ້ຮັບໃຊ້ພະພຸດທະເຈົ້າ. ພະສຳມາສຳພຸດທະເຈົ້ານີ້ ຮັບໃຊ້ເຮົາມາສີ່ອະສົງໄຂຍິ່ງດ້ວຍແສນກັບແລະແມ່ມອນ ເຮັດເພື່ອເຮົາເດ້ນີ້. ຢາກຈະວາງເປົ້າໝາຍໃຫ້ແມ່ມອນ ໃຫ້ຮູ້ຊື່ວ່າຈຸດທີ່ສຸດຂອງແມ່ມອນຕ້ອງນິບພານເດ້. ເພິ່ນຍອມເສຍສະຫຼະເວລາສີ່ອະສົງໄຂຍິ່ງດ້ວຍແສນກັບ ມາບອກແມ່ມອນໂດຍສະເພາະເລີຍ. ຄຸນຫຼາຍບໍ່ພະພຸດທະເຈົ້ານີ້? ມີກະລຸນາບໍ່? ບຸກຄົນໃດກ້າສະຫຼະຊີວິດຂອງຕົວເອງເພື່ອຜູ້ອື່ນ? ບໍ່ມີດອກ ມີແຕ່ພະພຸດທະເຈົ້າ. ຄົນຮັກຄົນແພງກັນ ບາງຄົນກະອາດຈະເວົ້າໄດ້ເນາະ ຕອນຜູ້ບ່າວມັກຜູ້ສາວ ຜູ້ສາວມັກຜູ້ບ່າວຫັ້ນນະ ຂ້ອຍຮັກເຈົ້າສຸດຫົວໃຈ ຊີວິດຂ້ອຍກະໃຫ້ເຈົ້າໄດ້ ຕາຍແທນເຈົ້າໄດ້. ເປັນໃດແມ່ມອນ? ເດ້ ໜີໄປນຳຜູ້ບ່າວໃໝ່ເລີຍເດ້. ຜູ້ຍິງກໍໄດ້ ຜູ້ບ່າວກໍໄປເອົາຜູ້ສາວໃໝ່ເລີຍເດ້. ຢູ່ໃສລະ ອັນຄຳເວົ້າຄຳວ່າ? ບໍ່ມີ ບໍ່ມີອີ່ຫຍັງທີ່ຈີລັງຢັ້ງຢືນຈັກຢ່າງ. ບໍ່ມີຜູ້ໃດກ້າເຮັດແທ້ດອກເນາະແມ່ມອນ. ແຕ່ວ່າພະສຳມາສຳພຸດທະເຈົ້າບໍ່ເວົ້າ ແຕ່ເຮັດມາຕະຫຼອດເລີຍ ຕະຫຼອດເວລາສີ່ອະສົງໄຂຍິ່ງດ້ວຍແສນກັບ. ຕັ້ງປະນິທານຢ່າງດຽວວ່າ ຂ້ອຍຕ້ອງບັນລຸສັບພັນຍຸຕະຍານ. ດ້ວຍມະຫາກະລຸນາອັນມີໃນໃຈຂອງພະອົງນີ້ຍິ່ງໃຫຍ່ເຫຼືອເກີນ. ເຫັນສັດໂລກເປັນທຸກເບິດ ຂ້ອຍຈະຊ່ອຍສັດໂລກ ຂ້ອຍຈະຊ່ອຍສັດໂລກ ແລະເຮັດເນາະ. ແມ່ມອນກ້າບໍ່ນີ້ ໃຫ້ຄົນເອົາມີດມາກຣີດຄໍແມ່ມອນອອກແລ້ວ ແມ່ອອກແປມຈະພົ້ນທຸກ ຂໍອະໄພ ແມ່ອອກຈິນດາລາຈະພົ້ນທຸກນີ້ ກ້າບໍ່ແມ່ມອນ? ບໍ່ກ້າດອກ ແມ່ນບໍ່? ແຕ່ພະພຸດທະເຈົ້າບໍ່ຮູ້ຈັກເຮົາເລີຍ. ອັນນີ້ແມ່ມອນຍັງລຶ້ງເຄີຍກັບແມ່ອອກຈິນດາລາເດ້. ພະພຸດທະເຈົ້າບໍ່ຮູ້ຈັກເຮົາເລີຍນີ້ ແຕ່ກ້າເຮັດເພື່ອເຈົ້າອະ. ເພາະຂ້ອຍຮັກເຈົ້າ ຂ້ອຍເຫັນວ່າເຈົ້າມີທຸກ ຂ້ອຍຕ້ອງສະຫຼະເພື່ອເຈົ້າເນາະ. ອາດຕະມາເຮັດບຸນແຕ່ລະເທື່ອກໍປາດຖະໜາເດ້ແມ່ມອນ ຂໍໃຫ້ຂ້າພະເຈົ້ານີ້ຍິນດີໃນການສະຫຼະທຸກສິ່ງທຸກຢ່າງເໝືອນເພິ່ນເດີ ເຮັດໄດ້ຄືເພິ່ນ. ຕອນນີ້ຍັງເຮັດບໍ່ໄດ້ດອກ ຄົນຈັບມີດມາໃສ່ກໍຈັບຄ້ອນໃສ່ຄືກັນນີ້ກໍໄດ້ເນາະ ແມ່ຕູ້ເນາະ. ແຕ່ວ່າຕໍ່ໄປນີ້ ດ້ວຍບຸນທັງໝົດທີ່ເຮັດນີ້ນະ ຂໍໃຫ້ນ້ອມໄປເພື່ອສະຫຼະທຸກຢ່າງ ໂດຍບໍ່ຕ້ອງຫວັງປະໂຫຍດຈາກຜູ້ໃດ ນ້ອມໃຈໄປແບບນີ້ໃຫ້ມັນໄດ້ເນາະ. ສະຫຼຸບວ່າໃດ ພະພຸດທະເຈົ້າອຸບັດຂຶ້ນມາໃນໂລກເພື່ອຫຍັງນີ້? ເພື່ອປະກາດປະໂຫຍດສາມ ປະໂຫຍດໂລກນີ້ ປະໂຫຍດໂລກໜ້າ ແລະ ປະໂຫຍດສູງສຸດຄືນິບພານເນາະ. ນ້ອມນະມັດສະການພະອາຈານ ພ້ອມດ້ວຍຄະນະສົງທຸກຮູບ. ຍັງບໍ່ເຂົ້າໃຈຢູ່ໃນໜັງສືໄຫວ້ພະນັ້ນ ເພິ່ນວ່າ ສັບເພ ທຳມາ ອະນັດຕາ ສິ່ງທັງຫຼາຍທັງປວງ ອັນທີ່ເປັນສັງຂານ ແລະ ບໍ່ແມ່ນສັງຂານ ກຳລັງບໍ່ເຂົ້າໃຈ ອັນໃດຄືບໍ່ແມ່ນສັງຂານ ອາຈານອະທິບາຍ. ສັບເພ ທຳມາ ອະນັດຕາ. ຕອນເວົ້າເລື່ອງຂອງສັບເພ ສັງຂາລາ ອະນິດຈາ ແມ່ນບໍ່? ສັງຂານທັງຫຼາຍທັງປວງບໍ່ທ່ຽງ. ຕອນເວົ້າວ່າເປັນທຸກກະ ສັບເພ ສັງຂາລາ ທຸກຂາ ສັງຂານທັງຫຼາຍທັງປວງເປັນທຸກ. ບາດຕອນເວົ້າອະນັດຕາຂຶ້ນມາ ສັບເພ ທຳມາ ອະນັດຕາ ເຫັນບໍ່? ທຳທັງຫຼາຍທັງປວງເປັນອະນັດຕາ. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ຕິກະນິບາດ. ພິກຂຸທັງຫຼາຍ, ຕະຖາຄົດຈະອຸບັດຂຶ້ນມາໃນໂລກ ຫຼື ບໍ່ອຸບັດຂຶ້ນມາໃນໂລກກໍຕາມ, ທຳມະທາດນີ້, ທຳມະນິຍາມນີ້ ມັນກໍຕັ້ງຢູ່ແບບນີ້ແຫຼະ, ມັນກໍຕັ້ງຢູ່ແບບນີ້ແຫຼະ. ແຕ່ຕະຖາຄົດມາຮູ້ແຈ້ງແລ້ວ ຈຶ່ງປະກາດບອກສອນບັນຍັດແຕ່ງຕັ້ງເປີດເຜີຍ ກະທຳໃຫ້ຕື່ນວ່າ ສັງຂານທັງຫຼາຍທັງປວງບໍ່ທ່ຽງ, ສັງຂານທັງຫຼາຍທັງປວງເປັນທຸກ, ທຳທັງຫຼາຍທັງປວງເປັນອະນັດຕາ. ໄອ້ສັງຂານນີ້ເຮົາເຂົ້າໃຈແລ້ວເນາະ. ສັງຂານທັງຫຼາຍທັງປວງບໍ່ທ່ຽງ ຄືຂັນຫ້ານີ້, ຮ່າງກາຍ ແລະ ຈິດໃຈນີ້ ມັນບໍ່ທ່ຽງ. ເພາະເກີດຂຶ້ນຕອນໃດດັບຕອນນັ້ນ, ເກີດຂຶ້ນຕອນໃດດັບຕອນນັ້ນ ແມ່ນບໍ່? ມັນເປັນທຸກເພາະມັນບີບຄັ້ນ ແມ່ນທຸກ. ເກີດລະດັບ, ເກີດລະດັບຢູ່ນີ້ ມັນບີບຄັ້ນ ເອີ້ນວ່າທຸກເນາະ. ແລະ ເວລາເວົ້າເລື່ອງອະນັດຕານີ້ນະ ວ່າບໍ່ສາມາດບັງຄັບບັນຊາໄດ້, ບໍ່ແມ່ນແຕ່ສັງຂານແລ້ວບັດນີ້, ບັງຄັບບໍ່ໄດ້ທັງທຳທັງປວງເລີຍ. ທັງທີ່ເປັນສັງຂານກໍໝາຍເຖິງຂັນຫ້າ ຄືຮ່າງກາຍ ແລະ ຈິດໃຈນີ້, ທີ່ບໍ່ເປັນສັງຂານກໍນິບພານ. ນິບພານເອີ້ນວ່າອະສັງຄະຕະທຳ, ທຳບໍ່ຖືກສັງຂານປຸງແຕ່ງ ແມ່ນບໍ່? ບໍ່ຖືກເຫດປັດໄຈປຸງແຕ່ງເນາະ. ທ່ຽງ, ອັນທ່ຽງບໍ່ນິບພານນີ້? ທ່ຽງ. ເປັນສຸກຫຼືເປັນທຸກ? ເປັນສຸກ. ເປັນອະນັດຕາຫຼືອັດຕາບັດນີ້? ບັງຄັບບັນຊານິບພານໄດ້ບໍ່? ບໍ່ໄດ້. ໃຜຊິໄປບັງຄັບບັນຊານິບພານໄດ້? ບໍ່ໄດ້ ແມ່ນບໍ່? ສະແດງວ່າໃນໄຕລັກນີ້ນະ ໄດ້ຢ່າງດຽວຄືອະນັດຕາ ນິບພານນີ້ນະ, ແຕ່ວ່າທ່ຽງ ເປັນສຸກ ອະນັດຕາເນາະ. ຄັນຊັ້ນ ຄຳວ່າທຳທັງຫຼາຍທັງປວງເປັນອະນັດຕາ ກໍຄືຂັນຫ້າ ແລະ ນິບພານ. ຄົນກໍເລີຍມັກໄປອ້າງພະສູດໃນອະນັດຕະລັກຂະນະສູດ. ພະພຸດທະເຈົ້າບອກວ່າ ຮູບ ເວທະນາ ສັນຍາ ສັງຂານ ວິນຍານ ບໍ່ທ່ຽງ. ຖ້າວ່າມັນທ່ຽງ, ຄົນກໍຄວນຈະໄດ້ດັ່ງໃຈຫວັງວ່າ ຂໍຮູບເຮົາ, ເວທະນາເຮົາ, ສັນຍາ, ສັງຂານ, ວິນຍານເຮົາ ຈົ່ງເປັນແບບນີ້, ຢ່າເປັນແນວອື່ນເລີຍ. ຈະໄດ້ແຕ່ສຸກຢ່າງດຽວ ແມ່ນບໍ່? ແລະ ມັນຈະບໍ່ເປັນໄປເພື່ອອາພາດ ຄືບໍ່ປ່ຽນແປງ, ບໍ່ຖືກອີ່ຫຍັງມາສຽດແທງມັນ. ແຕ່ເພາະເຫດທີ່ຮູບ ເວທະນາ ສັນຍາ ສັງຂານ ວິນຍານນີ້ເປັນອະນັດຕາ, ຄົນຈຶ່ງບໍ່ໄດ້ດັ່ງໃຈຫວັງ. ຂໍຮູບຂ້ອຍຈົ່ງເປັນແບບນີ້, ຢ່າເປັນຢ່າງອື່ນເລີຍ, ບໍ່ໄດ້. ຂໍໃຫ້ເວທະນາຂ້ອຍຈົ່ງເປັນສຸກຢ່າງດຽວ, ຢ່າເປັນທຸກເລີຍ, ບໍ່ໄດ້. ຂໍໃຫ້ສັນຍາຂ້ອຍຈົ່ງເປັນແບບນີ້, ຢ່າເປັນແນວອື່ນ, ບໍ່ໄດ້. ຂໍໃຫ້ສັງຂານ, ຂໍໃຫ້ວິນຍານຂອງຂ້ອຍນີ້ຈົ່ງເປັນແບບນີ້, ຢ່າເປັນແນວອື່ນ, ບໍ່ໄດ້. ເປັນໄປບໍ່ໄດ້. ແລະ ມັນກໍເປັນໄປເພື່ອອາພາດ, ຄືມີຄວາມແຕກສະຫຼາຍ, ມີເຫດປັດໄຈບັ່ນທອນມັນເນາະ. ເພິ່ນເວົ້າແຕ່ຂັນຫ້າໃນພະສູດນັ້ນນະ, ກໍເລີຍມັກເອົາມາອ້າງກັນເດ້. ພະພຸດທະເຈົ້າສະແດງໄວ້ໃນອະນັດຕະລັກຂະນະສູດ ບອກວ່າ ຂັນຫ້ານະເປັນອະນັດຕາ. ບໍ່ແມ່ນວ່າເພິ່ນສະແດງໄວ້ສູດໃດຊິເອົາສ່ຳຫັ້ນ, ບໍ່ແມ່ນເນາະ. ໄປພະສູດອື່ນ ເພິ່ນກໍສະແດງໄວ້ສູດອື່ນເນາະ. ເຂົ້າໃຈນຳເປັນຕົ້ນເນາະ. ແມ່ອອກຈິນດາລາເພິ່ນບອກວ່າ ຮັບໃຊ້ພະພຸດທະເຈົ້ານີ້ ຮັບໃຊ້ແນວໃດ ຂ້ານ້ອຍ? ພະພຸດທະເຈົ້າຢາກໃຫ້ເຮົາເຮັດຫຍັງ? ຢາກໃຫ້ເຮົາເຮັດຕາມຄຳທີ່ເພິ່ນສັ່ງສອນ. ຕອນໃດທີ່ພວກເຮົາເຮັດປະໂຫຍດໂລກສາມ ຂໍອະໄພ ເຮັດປະໂຫຍດສາມຢ່າງນີ້ແຫຼະ ເຮົາຊື່ວ່າຮັບໃຊ້ພະພຸດທະເຈົ້າຢູ່. ກຳລັງເຮັດປະໂຫຍດໂລກນີ້ ປະໂຫຍດໂລກໜ້າ ແລະ ປັດໄຈໃຫ້ເຖິງນິບພານຢູ່ນີ້ ຊື່ວ່າເຮົາກຳລັງຮັບໃຊ້ພະພຸດທະເຈົ້າຢູ່. ພຸດທະເຈົ້າສອນແນວໃດ? ເຮັດຕາມເພິ່ນ ຊື່ວ່າຮັບໃຊ້ເພິ່ນ. ບໍ່ແມ່ນໄປແບກອັນພະພຸດທະຮູບເລາະຢູ່ແລ້ວຮັບໃຊ້ພະພຸດທະເຈົ້າ ບໍ່ແມ່ນເນາະ ແມ່ນບໍ່? ອັນໃດທີ່ມັນເປັນກຸສົນທີ່ພຸດທະເຈົ້າແນະນຳໄວ້ນີ້ນະ ເຈົ້າເຮັດ. ອັນໃດທີ່ເປັນອະກຸສົນທີ່ພຸດທະເຈົ້າບອກວ່າມັນບໍ່ຄວນ ເຈົ້າລະເວັ້ນ. ການດຳເນີນໄປແບບນີ້ເອີ້ນວ່າຮັບໃຊ້ພະພຸດທະເຈົ້າຢູ່ເນາະ ແມ່ນຕົວະເນາະ. ຫາກຄິດໃຫ້ຍິ່ງຂຶ້ນໄປກວ່າຫັ້ນກໍຄື ເຮັດບຸນເຮັດກຸສົນອັນອີ່ຫຍັງກໍຕາມ ນ້ອມໄປບູຊາຄຸນຂອງພະອົງ ບູຊາຄຸນຂອງພະອົງ ຕາມລະລຶກນຶກເຖິງພະອົງຢູ່ເນືອງໆ ກໍເອີ້ນວ່າຮັບໃຊ້ພະພຸດທະເຈົ້າ. ພຸດທະເຈົ້າຕ້ອງການຫຍັງ? ຕ້ອງການໃຫ້ສາສະໜາຂອງພະອົງນີ້ໄດ້ຖືກເຜີຍແຜ່ໄປສູ່ທຸກຫົນທຸກແຫ່ງ. ຄັນແມ່ອອກຈິນດາລາມີສ່ວນໃນການເຮັດໃຫ້ພະສາສະໜາຖືກເຜີຍແຜ່ໄປ ກໍຊື່ວ່າຮັບໃຊ້ພະພຸດທະເຈົ້າ. ເພາະພະສຳມາສຳພຸດທະເຈົ້ານີ້ມີຄວາມປະສົງແບບນັ້ນ ຢາກໃຫ້ຫຼາຍໆຄົນໄດ້ຍິນໄດ້ຟັງທຳຂອງພະອົງ ເຖິງພະອົງຈະປະລິນິບພານໄປແລ້ວກໍຕາມ. ຄັນເຂົາເຂົ້າໃຈທຳມະແລ້ວນີ້ ເສບທຳມະຢູ່ນີ້ນະ ຈະບໍ່ຫຼຸດພົ້ນບໍ່ມີ. ບໍ່ຫຼຸດພົ້ນຊາດນັ້ນກໍຕ້ອງອະນາຄົດຕ້ອງຫຼຸດພົ້ນ. ເຮົາຄືກັນເດ້ນີ້ ເຮົາຄືກັນ ເຖິງຈະບໍ່ຫຼຸດພົ້ນຊາດນີ້ ແຕ່ອະນາຄົດຫຼຸດພົ້ນແນ່ນອນ. ເພາະເຫດໃດ? ເຮົາເສບທຳມະຂອງພະພຸດທະເຈົ້າຢູ່ ແມ່ນບໍ່? ຄັນຊັ້ນເຮັດຈັ່ງໃດລະ ໃຫ້ຄົນທັງຫຼາຍໄດ້ຍິນໄດ້ຟັງນຳເຮົາ? ສະໜັບສະໜູນໃຫ້ມີການເທດ ໃຫ້ມີການສອນ ໃຫ້ມີການຮຽນ. ເວັ້ນມື້ອື່ນນີ້ແມ່ໝອນລາວນິມົນໃຫ້ໄປສົນທະນາທຳແລ້ວເດ້ນີ້ ຢູ່ບ້ານຫຍັງເກາະ ໂພນໄຊ ບ້ານໂພນໄຊ. ນີ້ກໍຊື່ວ່າຮັບໃຊ້ພະພຸດທະເຈົ້າຢູ່. ຊັກຊວນເຂົາເຈົ້າໃຫ້ມີການຟັງທຳ ໃຫ້ມີການສົນທະນາທຳ ໃຫ້ມີການຮຽນທຳຢູ່ເນືອງໆ ເອີ້ນວ່າຮັບໃຊ້ພະພຸດທະເຈົ້າເດ້ແມ່ໝອນເນາະ. ຜູ້ໃດໄດ້ບຸນນະ? ກໍເຮົານີ້ແຫຼະໄດ້ບຸນ. ແລ້ວຄົນອື່ນໄດ້ນຳບໍ່? ຄົນອື່ນໄດ້ນຳ, ຄົນອື່ນກໍຄັນໄດ້ຍິນໄດ້ຟັງທຳແມ່ນບໍ່? ເຮົາກໍຈັດສັນຈັດແຈງໃຫ້ມີການຟັງທຳຢູ່ເນືອງໆນີ້ ດີເດ້ ອາດຕະມາວ່າ. ແມ່ອອກໜິງລາວວ່າ ພວກຂ້ານ້ອຍທີ່ພະຍາຍາມເຮັດໃຫ້ ລາວຄິດດີເດ້ເນາະ. ຜູ້ລາງຄົນນະ ຢາກຈອບໄປຫາແຕ່ຜູ້ບ່າວຜູ້ສາວອັນນັ້ນແມ່ນບໍ່? ທີ່ຢາກຟັງສິນຟັງທຳອີ່ຫຍັງເນາະ, ໝູ່ປະກາດຟັງທຳເອົາແທ້ວ່າເນາະ ແມ່ອອກວຽງເນາະ. ອາດຕະມາຮູ້ສຶກວ່າ ໂອ້ຍ ເປັນຫຍັງຂ້ອຍຄືຊົງໆຊິອາຍຸສັ້ນເນາະ ຂ້ອຍນີ້ນະ ຮູ້ສຶກແບບນັ້ນນະ. ເຮັດອີ່ຫຍັງອາດຕະມາກໍໄດ້ຟ້າວເຮັດ. ຍາດໂຍມກໍມາເວົ້າ ອາຈານ ອາຈານກໍພັກຜ່ອນແດ່. ພວກເຈົ້າບໍ່ແມ່ນຂ້ອຍ ພວກເຈົ້າກໍບໍ່ຮູ້ແຫຼະ. ພວກເຈົ້າຍັງຄິດວ່າພວກເຈົ້າຊິຍືນນະ, ຂ້ອຍລະຄິດວ່າຂ້ອຍບໍ່ຍືນນະ. ຂ້ອຍກໍຕ້ອງຟ້າວເຮັດ. ອາດຕະມາຍັງມັກຄຳເວົ້າຂອງພະພຸດທະເຈົ້າເວົ້າໄວ້ນີ້. ມີຄັ້ງໜຶ່ງທ່ານອະນາຖະບິນດິກະເສດຖີ ລາວນິມົນພະສົງໄປເຮືອນລາວມື້ລະ 2000 ອົງແລ້ວ. ມື້ລະ 2000 ອົງເດ້. ແມ່ອອກຄຳໄປເຮືອນແມ່ອອກຄຳຈັກອົງ? 40-50 60-70 ແມ່ນບໍ່? ແຕ່ອັນນີ້ມື້ລະ 2000 ອົງ. ເຂົ້າໄປກັບຄູບາອາຈານຜັດປ່ຽນກັນສະແດງທຳ. ມື້ໜຶ່ງລາວກໍເລີຍນັ່ງຄິດ ຂໍພະອົງຈົ່ງໄດ້ພັກຜ່ອນເຖີດ ລາວຄິດນະ. ຂໍພະຜູ້ມີພະພາກເຈົ້າຢ່າໄດ້ອິດເມື່ອຍເພາະການສັ່ງສອນໃຫ້ຂ້ານ້ອຍເລີຍ ຊີ້. ພະພຸດທະເຈົ້າກໍເລີຍປາລົບລາວນັ້ນແຫຼະ. ລາວວ່າບໍ່ຢາກໃຫ້ພະພຸດທະເຈົ້າເທດ ຢ້ານພະພຸດທະເຈົ້າເມື່ອຍ. ພະພຸດທະເຈົ້າເວົ້າຈັ່ງໃດຮູ້ບໍ່? ເຈົ້ານີ້ມາຮັກສາຂ້ອຍໃນຖານະທີ່ບໍ່ຄວນຮັກສາ. ຂ້ອຍນີ້ນະ ປະດັບປະດາຫົວຂ້ອຍດ້ວຍນ້ຳມັນ ດ້ວຍກະແຈະຈວນຈັນ ບັກງາມໆ ແລະຕັດຖິ້ມເປັນທານ. ຂ້ອຍເອົານ້ຳຢາຢອດຕາມາຢອດລົງຕາຂ້ອຍ ເຫຼື້ອມພິມໆຢູ່ ເຈາະໃຫ້ເຂົາເປັນທານ. ລູກຂ້ອຍ ເມຍຂ້ອຍທີ່ຂ້ອຍຮັກເອົາແທ້ເອົາວ່າ ຂ້ອຍສະຫຼະ ຊັບສົມບັດຄວາມເປັນໃຫຍ່ຂອງຂ້ອຍ ສີ່ອະສົງໄຂຍິ່ງດ້ວຍແສນກັບ ຂ້ອຍສະຫຼະໝົດເພື່ອມາສະແດງທຳ. ແຕ່ເຈົ້າກັບມາຢາກຮັກສາຂ້ອຍ ບໍ່ຢາກໃຫ້ຂ້ອຍສະແດງທຳ. ເຈົ້າຮັກສາຂ້ອຍໃນຖານະທີ່ບໍ່ຄວນຮັກສາໄດ໋ນີ້. ໂອ້ ອາດຕະມາມັກຂະໜາດເລີຍຄຳເວົ້າຄຳນີ້. ຮັກສາລະຮັກສາແນວມັນບໍ່ເປັນກຸສົນຫັ້ນ ອັນໄປເຮັດແນວບໍ່ເປັນກຸສົນລະຮັກສາເນາະ ແມ່ນບໍ່ເນາະ? ອັນແນວເປັນກຸສົນນີ້ນະ ສະໜັບສະໜູນ ສົ່ງເສີມ ຫາອຸບາຍໃຫ້ໄດ້ມີໄດ້ເຮັດ. ຍາດໂຍມກໍບອກພັກຜ່ອນແດ່ ພັກຜ່ອນແດ່. ກໍຢາກພັກຢູ່ ແຕ່ວ່າໄດ້ເຮັດໜ້ອຍໜຶ່ງກໍດີນະ. ຄືມື້ນີ້ລະນີ້ວ່າຊິບໍ່ມາແລ້ວເດ້ນີ້ ມາສັກຈັກໜ້ອຍໜຶ່ງເນາະ ເພາະວ່າຮູ້ສຶກວ່າອາການບໍ່ດີຊ່ວງນີ້ນະ ແຕ່ກະພະຍາຍາມ ຍັງມີແຮງຢູ່ເນາະ ກະເຮັດຮັບໃຊ້ພະພຸດທະເຈົ້າ. ການລະນຶກເຖິງພະພຸດທະເຈົ້ານີ້ ລະນຶກເຖິງອີ່ຫຍັງເນາະ? ລະນຶກເຖິງຄຸນບໍ່ ຫຼືພາບຂອງເພິ່ນ? ຄວາມຈິງແລ້ວບາງບຸກຄົນນະ ໄດ້ອາໄສພາບແລ້ວລະນຶກເຖິງຄຸນກໍໄດ້. ຢ່າງເຊັ່ນ ເຮົາໄປເຫັນພະພຸດທະຮູບອົງງາມໆ ໜ້າເຫຼື້ອມໃສ ນຶກເຖິງຄຸນຂອງພະພຸດທະເຈົ້າໄດ້ເນາະ ງ່າຍຂຶ້ນແມ່ນບໍ່? ໄປເຫັນເຈດີ ອັນເປັນເຄື່ອງສື່ເຖິງພະພຸດທະເຈົ້າ ນຶກເຖິງຄຸນຂອງພະພຸດທະເຈົ້າໄດ້ງ່າຍຂຶ້ນ. ແຕ່ຈັ່ງໃດກໍຕາມ ພະພຸດທະເຈົ້າບໍ່ແມ່ນຮູບປັ້ນນີ້ ບໍ່ແມ່ນເຈດີນັ້ນ. ພະພຸດທະເຈົ້າກໍຄືປັນຍາເຄື່ອງຕັດສະຮູ້. ປັນຍາເຄື່ອງຕັດສະຮູ້ເອີ້ນວ່າພະພຸດທະເຈົ້າ. ເຮົາກໍຕ້ອງນຶກເຖິງປັນຍາເຄື່ອງຕັດສະຮູ້ແຫຼະ. ແລ້ວເພິ່ນເຮັດອີ່ຫຍັງມາກ່ອນຈະໄດ້ປັນຍາເຄື່ອງຕັດສະຮູ້ນີ້? ຄືອາດຕະມາເວົ້າໃຫ້ຟັງມື້ກີ້ນີ້ແຫຼະ ເກີດຊາດນັ້ນເຮັດແບບນີ້ ເຮັດແບບນັ້ນ ສະຫຼະສິ່ງນັ້ນສິ່ງນີ້ ແມ່ນເນາະ ຈົນມາຮອດພົບສຸດທ້າຍແລ້ວນີ້ນະ ໄປສະແດງທຳແກ່ຜູ້ນັ້ນດ້ວຍພະປັນຍາທີ່ຄຸນຂອງພະອົງເປັນແບບນີ້ ມະຫາກະລຸນາທີ່ຄຸນຂອງພະອົງເປັນແບບນັ້ນ ບໍລິສຸດທີ່ຄຸນຂອງພະອົງເປັນແບບນີ້ ອະລະຫັງສຳມາສຳພຸດໂທ ເປັນຕົ້ນນະ. ພິຈາລະນາຄຸນຂອງເພິ່ນນະ ວ່າເພິ່ນເສຍສະຫຼະມາແບບໃດເນາະ. ການສະແດງປາຕິຫານຕ່າງໆຂອງເພິ່ນນີ້ນະ ເວລາໄປສອນຄົນນີ້ນະ ຢ່າງເຊັ່ນໄປສອນອົງຄຸລິມານນີ້ນະ ທັງໆທີ່ໄປໃຫ້ອົງຄຸລິມານແລ່ນຊິຂ້າຕົວເອງ ກໍຍັງໄປ. ໄປເພື່ອຫຍັງ? ເພື່ອສອນ. ນີ້ມະຫາກະລຸນາທິຄຸນຂອງເພິ່ນ ແລະ ພະປັນຍາທິຄຸນນີ້ ສະແດງທຳຕົງຕໍ່ອັດທະຍາໄສຂອງບຸກຄົນເລີຍ. ພວກຈະລະນະຄຸນຂອງພະອົງ ວິຊາທິຄຸນຂອງພະອົງນີ້ ແບບໃດເຮົານຶກເຖິງແບບນັ້ນ. ນີ້ເອີ້ນວ່ານຶກເຖິງຄຸນ. ເຮົາລະນຶກເຖິງຄຸນຂອງພະອົງຢູ່ ປີຕິປາໂມດມັນກໍເກີດຂຶ້ນ. ເມື່ອມີປີຕິປາໂມດ ມັນກໍເຮັດໃຫ້ເປັນສະມາທິ ສະມາທິກໍເກີດຂຶ້ນ. ເມື່ອສະມາທິເກີດຂຶ້ນແລ້ວ ປັນຍາຮູ້ແຈ້ງມັນກໍມາໄດ້ງ່າຍຂຶ້ນເນາະ. ນຶກເຖິງຄຸນເນາະ ແຕ່ວ່ານຶກເຖິງພາບກ່ອນດີບໍ່ດີ ແຕ່ວ່າຢ່າຢຸດທີ່ພາບ ຕ້ອງໃຫ້ຄຸນເກີດຂຶ້ນນຳເນາະ. ຄວາມຈິງແລ້ວ ຈຸດປະສົງຂອງພະພຸດທະເຈົ້າສັ່ງສົມບາລະມີມາເພື່ອສະແດງທຳໂດຍຕົງ. ເຖິງພົມບໍ່ສະແດງ ແລະ ບໍ່ມາອາລາທະນາ, ພະພຸດທະເຈົ້າກໍສະແດງແນ່ນອນ. ບໍ່ຊັ້ນຄວາມເປັນພະພຸດທະເຈົ້າຈະບໍ່ມີຄວາມໝາຍເລີຍ. ແຕ່ວ່າຄົນສະໄໝນັ້ນນັບຖືພົມສູງສຸດ, ນັບຖືພົມສູງສຸດເລີຍ. ເມື່ອພະຜູ້ມີພະພາກເຈົ້ານ້ອມໃຈໄປແບບນີ້, ທ້າວມະຫາພົມຈະຕ້ອງມາອາລາທະນາ. ເມື່ອທ້າວມະຫາພົມມາອາລາທະນານີ້, ຄົນທັງຫຼາຍຜູ້ທີ່ເຫຼື້ອມໃສພົມຢູ່ແລ້ວກໍຍັງຈະຕ້ອງໃສ່ໃຈວ່າ ຂະໜາດທ້າວມະຫາພົມຍັງຕ້ອງໄປຂໍໃຫ້ພະພຸດທະເຈົ້າສະແດງທຳ, ສະແດງວ່າທຳນີ້ຕ້ອງປະເສີດ, ພະພຸດທະເຈົ້າຕ້ອງປະເສີດກວ່າຜູ້ໃດໆໃນໂລກ. ເຂົາຈະນ້ອມໃຈຟັງທຳໄດ້ງ່າຍ. ເມື່ອນ້ອມໃຈຟັງທຳໄດ້ງ່າຍ, ມີຄວາມເຄົາລົບໃນທຳ, ກໍຕັດສະຮູ້ງ່າຍ. ອັນນີ້ເປັນຂໍ້ທີ່ພະອົງນ້ອມໃຈໄປໃນການຈະບໍ່ສະແດງ, ເພາະເຫັນວ່າມັນເລິກເຊິ່ງທຳມະນີ້ນະ, ຕັດສະຮູ້ຍາກ. ແຕ່ວ່າຈຸດປະສົງອີກຂໍ້ໜຶ່ງກໍຄືຢາກໃຫ້ພົມມາອາລາທະນານິມົນແລ້ວ ຈັ່ງສະແດງເນາະ. ບໍ່ຊັ້ນນີ້ ສັ່ງສົມບາລະມີມາສີ່ອະສົງໄຂ ບໍ່ມີປະໂຫຍດຫຍັງເລີຍເດ້. ພຣຳມາຈະໂລກາ ເພິ່ນວ່າ ບາງເທື່ອກໍເວົ້າຖືກ ບາງເທື່ອກໍເວົ້າບໍ່ຖືກເນາະ ພວກເຮົາ. ມີຫຍັງອີກບໍ່? ທາງຫຼັງເດ້ ມີບໍ່? ຮະ ແມ່ອອກຄຳ ຂໍຟັງບໍ? ອັນນັ້ນບໍ່ເຂົ້າໃຈ ອັນຈິດ ທີ່ວ່າ ອັນ ສົມມຸດຕາຍໄປແລ້ວນະ ກະທຳຈິດຊາດນີ້ເນາະ ແລ້ວໄປເປັນຊາດໃໝ່ ແລ້ວເປັນຈິດດວງໃໝ່ໄປນະ ອາຈານ. ເຂົາບໍ່ຈື່ວ່າຊາດແລ້ວເຮັດຫຍັງຢູ່ ເຮັດ ໄດ້ກະທຳບຸນ ໄດ້ເຮັດບຸນບໍ່ ໄດ້ເຮັດບາບບໍ່ ແລ້ວຈິດດວງນັ້ນຈະໄປຢູ່ ໄປເກີດເປັນພົບໃໝ່ ໄປເກີດແບບ ວ່າຈັ່ງໃດ ວ່າເຂົ້າໃຈທີ່ຖາມ ບໍ່ເຂົ້າໃຈວ່າຈິດອັນ ບໍ່ແມ່ນ ແບບວ່າໄປເກີດຫັ້ນນະ ພະອາຈານ ຍ້າຍເຮືອນ ແບບວ່າປະມານແບບວ່າຍ້າຍເຮືອນນະ ພະອາຈານ ຍ້າຍພົບເນາະ. ໂດຍ ຍ້າຍພົບ ມັນບໍ່ເຂົ້າໃຈ ແລ້ວອັນ ຄັນເຮົາຈື່ຊາດບໍ່ໄດ້ກໍຄືແບບເຮົາໃຊ້ຊີວິດປັດຈຸບັນນີ້ບໍ່ ອັນນັ້ນຍັງບໍ່ເຂົ້າໃຈວ່າທຸກຢ່າງທີ່ຕິດຕາມໄປທຸກພົບທຸກຊາດນັ້ນແຫຼະ ພະອາຈານ. ເປັນຈິດດວງຕາມໄປທຸກພົບບໍ່? ຄວາມຈິງແລ້ວເນາະ ບໍ່ມີອີ່ຫຍັງຈັກໜ້ອຍເລີຍ ທີ່ຈາກພົບນີ້ໄປສູ່ພົບໃໝ່ ບໍ່ມີ ບໍ່ມີຈັກໜ້ອຍເລີຍແມ່ມອນ. ອີ່ຫຍັງໜ້ອຍໜຶ່ງກໍຕາມໄປບໍ່ໄດ້. ຄັນເຮົາເວົ້າປັດຈຸບັນນີ້ນະ ຈຸຕິຈິດ ຮູ້ຈັກຈຸຕິຈິດບໍ່? ຈິດດວງທີ່ເຮັດໜ້າທີ່ຕາຍນະ ມັນອາໄສຫຍັງ? ອາໄສຫະທະຍະວັດຖຸ ເປັນຮູບແມ່ນບໍ່? ໃນມັນກໍມີທັງເວທະນາ ສັນຍາ ສັງຂານຢູ່ຫັ້ນ ມັນກໍຄືວິນຍານ ແມ່ນວ່າຂັນຫ້າ. ຂັນຫ້າແຕກດັບປຶບ ມັນບໍ່ໄປ ແຕ່ມັນເປັນປັດໄຈໃຫ້ຂັນຫ້າໃໝ່ເກີດຂຶ້ນ. ເຂົ້າໃຈບໍ່? ມັນບໍ່ໄປ ມັນກໍດັບຢູ່ຫັ້ນແຫຼະ ແຕ່ວ່າມັນເປັນປັດໄຈໃຫ້ຂັນຫ້າໃໝ່ເກີດຂຶ້ນ. ຂັນຫ້າໃໝ່ກໍແຕກດັບແລ້ວກໍເກີດ ແຕກດັບກໍເກີດຢູ່ຫັ້ນແຫຼະ ແຕ່ວ່າມັນສືບເນື່ອງກັນ. ເອົາຢ່າງເຊັ່ນຕອນນີ້ ແມ່ອອກຈິນດາລາກັບຕອນອາຍຸ 5 ປີ ຄົນດຽວກັນບໍ່? ຍັງຢູ່ບໍ່ຄົນນັ້ນ? ອ້າວ ໃສບອກວ່າຄົນດຽວກັນ? ມັນສືບເນື່ອງກັນຊື່ໆ. ຄັນບໍ່ມີເວລານັ້ນ ຈະບໍ່ມີເວລານີ້. ຈະບອກວ່າຄົນລະຄົນກໍບໍ່ແມ່ນ, ຈະບອກວ່າຄົນດຽວກັນກໍບໍ່ແມ່ນ. ເພາະຮ່າງກາຍນັ້ນເກີດຕອນນັ້ນ ແລ້ວກໍດັບຕອນນັ້ນແຫຼະ. ຈິດໃຈ ການກະທຳ ຄຳເວົ້າ ເກີດຕອນນັ້ນ ແລ້ວກໍດັບຕອນນັ້ນໄປແລ້ວ. ມັນບໍ່ໄດ້ຕາມມາຈັກໜ້ອຍເລີຍ. ແຕ່ກໍຊື່ວ່າຜູ້ນັ້ນແຫຼະ ຜູ້ດຽວກັນນັ້ນແຫຼະ. ອັນນີ້ຄືກັນ ຈິດ ຂັນຫ້າເລີຍ ບໍ່ວ່າແຕ່ຈິດແຫຼະ ຮູບ ເວທະນາ ສັນຍາ ສັງຂານ ວິນຍານນັ້ນນະ ເກີດຢູ່ນີ້ແລ້ວກໍດັບຢູ່ນີ້ ແຕ່ມັນເປັນປັດໄຈໃຫ້ມີການເກີດຂຶ້ນໄດ້ໃນພົບໃໝ່. ແຕ່ບໍ່ແມ່ນມັນໄປ ມັນດັບແລ້ວ ດວງໃໝ່ເກີດຂຶ້ນ. ເປັນຫຍັງພວກເຮົາຈຶ່ງມັກໄດ້ຍິນວ່າມີແຕ່ບຸນແລະບາບທີ່ຕາມໄປ? ແມ້ແຕ່ພະພຸດທະເຈົ້າກໍເວົ້າແມ່ນບໍ່? ອຸໂພ ປຸນຍັນຈະ ປາປັນຈະ ຍັງ ມັດໂຈ ກຸລຸເຕ ອິທະ ຕັງ ຫິຕັດສະ ສະກັງ ໂຫຕິ ຕັນຈະ ອາທາຍະ ຄັດສະຕິ ຕັນຈັດສະ ອະນຸຄັງ ໂຫຕິ ຊາຍາວະ ອະນຸປາຍິນີ. ບຸນແລະບາບສອງຢ່າງນີ້ທີ່ບຸກຄົນເຮັດໄວ້ຕອນເປັນມະນຸດ ທີ່ເປັນສົມບັດຂອງເຂົາ, ເຂົາຈະພາເອົາສິ່ງນີ້ໄປ, ສິ່ງນີ້ຈະຕາມເຂົາໄປເໝືອນເງົາຕາມໂຕ. ເໝືອນຈະໄປໄດ້ນີ້. ເວົ້າໂດຍໂວຫານເດ້ແມ່ນບໍ່? ມັນຫັ້ນນະບໍ່ຕາມ ມັນນະ ບຸນບາບຫັ້ນນະ ມັນເກີດແລະດັບແລ້ວ. ຕອນແມ່ອອກມອນເຮັດບຸນມັນກໍດັບໄປແລ້ວ. ຕອນແມ່ອອກຈິນດາລາເຮັດບາບມັນກໍດັບໄປແລ້ວ. ແຕ່ວ່າອານຸພາບຂອງມັນນະ ຍັງເປັນປັດໄຈໃຫ້ມີວິນຍານດວງໃໝ່ເກີດຂຶ້ນມາເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດໄດ້. ມັນບໍ່ໄດ້ຕາມໄປ, ແຕ່ວ່າອານຸພາບມັນມີ. ເຂົ້າໃຈບໍ່? ເອີ້ນວ່າອານຸພາບຂອງມັນ. ບໍ່ມີການຕາມຈາກໂລກນີ້ໄປສູ່ໂລກໜ້າແມ້ແຕ່ນ້ອຍ. ແຕ່ອານຸພາບໃນການເຮັດໄວ້ຕອນນີ້ ມັນຈະເປັນປັດໄຈໃຫ້ມີການເກີດຂຶ້ນໃນອະນາຄົດໄດ້ຊື່ໆ. ຂົ້າໃຈເນາະ? ຂີ່ລົດຫຍັງມາ? ລົດແມ່ໝອນປະ? ຕອນນັ່ງຢູ່ລົດແມ່ໝອນກັບຕອນນີ້ອັນດຽວກັນບໍ່? ມັນກະດັບໄປແລ້ວຕອນນັ້ນ ແມ່ນບໍ່? ເມື່ອກີ້ບໍ່ໄດ້ນົບມືແນວນີ້ຊ້ຳ ຕອນບໍ່ໄດ້ນົບມືມັນກະດັບໄປແລ້ວ. ມັນດັບຢູ່ຕະຫຼອດເວລາເລີຍເດ້ຕອນນີ້ ມັນໄວນະ ພວກເຮົາກໍເລີຍບໍ່ສາມາດທີ່ຈະໄປຮູ້ໄດ້ຂະໜາດນັ້ນ ມີແຕ່ພະພຸດທະເຈົ້າມາຊີ້ໃຫ້ເຫັນ. ເຫັນມືອາດຕະມາບໍ່? ຍັງເຫັນບໍ່? ດັບຕັ້ງແຕ່ຢູ່ນີ້ແລ້ວ ນີ້ມາພີ້ແລ້ວ. ແຕ່ດັບແບບນີ້ເໝືອນໆຍັງເປັນພືດ ເໝືອນຍັງມີຢູ່ ຄວາມຈິງແລ້ວຮູບໃໝ່ເກີດຂຶ້ນແລ້ວ. ແຕ່ວ່າເຮົາຍັງເຫັນວ່າ ມືກັບເມື່ອກີ້ນີ້ ມືອັນຍົກຂຶ້ນຫັ້ນແລ້ວລົງມານະ ອັນນີ້ພວກເຮົາເຫັນເດ້. ເຮົາເຫັນໄດ້ສ່ຳນີ້ແມ່ນບໍ່? ເຮົາເຫັນເປັນພືດ ເປັນກຸ່ມ ເປັນກ້ອນເໝິດເຮົານີ້ ແຕ່ພະພຸດທະເຈົ້າແຍກລະອຽດຮອດອະນູພຸ້ນ ວ່າມີການເກີດດັບ ເກີດດັບ ເກີດດັບຢູ່ຕະຫຼອດເວລາເລີຍ. ໄດ້ຍິນສຽງບໍ່? ສຽງຫຍັງເຂົາເອີ້ນນະ? ສຽງຟ້າຮ້ອງຫວາ? ຍັງຢູ່ບໍ່? ສຽງກ່ອນໜ້ານັ້ນດັບແລ້ວ ສຽງໃໝ່ກໍຕຶມໆໆໆໄປເລື້ອຍ. ສຽງອາດຕະມາເວົ້າເມື່ອກີ້ກໍຫາຍໄປແລ້ວ ແມ່ນບໍ່? ມັນເກີດແລະດັບທຸກເວລາເລີຍ. ນີ້ແຫຼະທຳມະຊາດແມ່ນບໍ່? ບັງຄັບບັນຊາມັນບໍ່ໄດ້. ຢູ່ດົນໆໄດ້ແມ້ ບໍ່ໄດ້. ຄັນບັງຄັບໃຫ້ແມ່ໝອນຢູ່ວັດອີກຈັກມື້ສອງມື້ຊິພໍໄດ້ເນາະ. ແຕ່ບັງຄັບໃຫ້ສິ່ງທີ່ເກີດແລະຕ້ອງດັບນັ້ນ ຢ່າດັບແມ້ ບໍ່ໄດ້. ຕ້ອງດັບແນ່ນອນ. ພໍເຂົ້າໃຈເນາະ? ຍັງມີບໍ່? ຄັນບໍ່ມີ ຊິໄປພັກຜ່ອນເດ້ເນາະ. ໜ້າຈະພໍສົມຄວນແລ້ວແຫຼະ. ຕອນອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຍາດໂຍມໝົດສູ່ຜູ້ສູ່ຄົນ. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.